ໂດຍ ເພິ່ນບໍ່ໄດ້ປະສົງອອກນາມ ທາງແມ່ເພິ່ນກໍບໍ່ໄດ້ປະສົງອອກນາມດອກພີ່ນ້ອງເນາະ ເພິ່ນເຄີຍຊ່ອຍຄອບຄົວນ້ອງເອັດ ນ້ອງປູນາ ນ້ອງໄຊ ແລ້ວກໍພໍ່ຕູ້ 7 ປີ ເຮືອນນ້ອງນ້ຳພ້ອມພີ່ນ້ອງເອີຍເນາະ. ໂດຍ ປ້າ ຖືວ່າເພິ່ນກໍເນາະ ໃຈບຸນໃຈກຸສົນຫຼາຍເນາະ. ມື້ນີ້ກໍເປັນຕາຂອງເຮົາເນາະ ກັບບ່າວເພິ່ງ ໂດຍ ເນາະ ກະເພິ່ນກໍເປັນພີ່ເປັນນ້ອງກັນນັ້ນແຫຼະ ອັນເຄີຍຫຼ້າເອີຍເນາະ. ໂດຍ ທ່ານໜຶ່ງກະ ເພິ່ນກະໃຫ້ເຮົາ 100 ເນາະ ທາງແມ່ໃຈດີ ແລ້ວກະໃຫ້ບ່າວເພິ່ງນຳເນາະ ຄົນລະ 100 ພໍດີເລີຍ. ໄດ້ຂອງຂວັນປີໃໝ່ພີ່ນ້ອງເອີຍເນາະ. ໂອ້ຍ ພໍດີເລີຍເນາະ. ໂດຍ ພໍດີແຫຼະ ເຈົ້າເມືອສົມມາຜູ້ເຖົ້າແລ້ວ. ໂດຍ ເນາະ ພໍໄດ້ຄົນລະສອງສາມໃບກໍຍັງດີພີ່ນ້ອງເນາະ. ເອົາ ພໍໄດ້ໃຫ້ເພິ່ນຊື້ອັນນ່າ ອີຫຍັງ ບັກພິກແປ້ງນົວ ຢ່າງໜ້ອຍກໍໄດ້ ບັກພິກແປ້ງນົວເນາະ. ແປ້ງນົວແຂງຊ້ຳຊ່ວງນີ້. ແມ່ນ ຢູ່ໃນເຮືອນໃນຊານເດ້ ແຕ່ວ່າແບບເປັນພວກປາແດກບໍ່ ອີຫຍັງທີ່ວ່າມັນຂາດເດ້ ຜູ້ເຖົ້າເພິ່ນກໍຕ້ອງຊື້ຢູ່ແລ້ວ. ໂດຍ ເນາະ. ມີແຕ່ຝາກເຄີຍຫຼ້າຂອບຄຸນທາງແມ່ໃຈດີເພິ່ນເດີເນາະ. ໂດຍ ເອົາ ທາງບ່າວເພິ່ງກໍ ໂອ້ຍ ດີມົກດີໃຈຫຼາຍເນາະ ທີ່ແບ່ງນ້ຳຈິດນ້ຳໃຈມາໃຫ້ທາງທີມງານຂອງເຮົາເນາະ. ເອົາ ທາງບ່າວເພິ່ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນອວຍໄຊເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີແມ່ເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ. ທີ່ສຳຄັນກໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ ຢູ່ເປັນຮົ່ມໂພຮົ່ມໄຊໃຫ້ທີມງານ ແລະ ລູກຫຼານອີກໄປນານໆ ນານໆເນາະ. ສາ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄື ຫຼັງຈາກທີ່ມາແຕ່ບ້ານໄຜ່ພີ່ນ້ອງເນາະ ກໍຊິມາອັດຄລິບເນາະ ຂອບຄຸນທາງແມ່ໃຈດີເນາະ ທັງສອງທ່ານຢູ່ທາງຕ່າງປະເທດພີ່ນ້ອງ ທີ່ເພິ່ນຝາກເງິນມາໃຫ້ຂອງຂວັນປີໃໝ່ພີ່ນ້ອງເອີຍເນາະ. ເຮົາ 100 ດອນລາ ແລ້ວກະບ່າວເພິ່ງເຄີຍຫຼ້າ 100 ດອນລາພີ່ນ້ອງເອີຍເນາະ. ທາງແມ່ໃຈດີເພິ່ນກະຢາກໃຫ້ເປັນຂອງຂວັນປີໃໝ່ພີ່ນ້ອງເອີຍເນາະ. ເພິ່ນກະໃຈບຸນໃຈກຸສົນຫຼາຍພີ່ນ້ອງເອີຍ. ຕອນນີ້ກະລໍໃຫ້ບ່າວເພິ່ງມາພີ່ນ້ອງ ບ່າວເພິ່ງວ່າເພິ່ນຊິມາບ້ານຫົວຍາງນີ້ແຫຼະພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍຕ້ອງຂໍຂອບຄຸນເດີແມ່ໃຈດີທັງສອງທ່ານເນາະ ທີ່ໃຫ້ເງິນເນາະ ປີໃໝ່ລູກເນາະ. ກໍຂໍໃຫ້ແມ່ທັງສອງທ່ານຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ທີ່ໃຫ້ລູກເງິນມາ 100 ດອນລາ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານເທົ່າລະດາພຸ້ນເດີແມ່ເດີເນາະ. ທີ່ສຳຄັນກໍສຸຂະພາບຮ່າງກາຍແຂງແຮງເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີເນາະ. ແລ້ວກໍພໍ່ແມ່ພີ່ນ້ອງ FC ທຸກໆຄົນເນາະ ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເນາະ ບໍ່ວ່າຊິເປັນ FC ເກົ່າ FC ໃໝ່ເນາະ ຂອບຄຸນຫຼາຍໆ. ປີໃໝ່ນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ຫຼິ້ນສົງການຢ່າງມ່ວນຊື່ນເດີພີ່ນ້ອງເດີເນາະ. ກໍຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເນາະ. ຮັກກັນໜ້ອຍໆ ແຕ່ຮັກກັນນານໆແດ່ເດີພີ່ນ້ອງເດີເນາະ. ຂອບຄຸນເບິດສູ່ຜູ້ສູ່ຄົນເນາະ. ບັດນີ້ກໍມີແຕ່ລໍທາງບ່າວເພິ່ງເຄີຍຫຼ້າເນາະ ວ່າເພິ່ນຊິມາຮອດຈັກໂມງພີ່ນ້ອງເອີຍເນາະ. ຖ້າເບິ່ງຖ້າຊົມນຳກັນເນາະ. ເອົາ ສຽງລົດເພິ່ນມາແລ້ວພີ່ນ້ອງເອີຍເນາະ. ສຽງລົດເຄີຍຫຼ້າມາແລ້ວ ບ່າວເພິ່ງເຄີຍຫຼ້າມາແລ້ວ. ໂອ້ ໂລ ໂລ ໂອ້ຍ ບໍ່ໄດ້ຍິນຊ້ຳ ໄປເລີຍ. ໂອ້ຍ ເອີຍ ໄປແລ້ວ ລົງໄປຮອດລຸ່ມແລ້ວ. ຫ້ອງນ້ຳກໍເຮົາບໍ່ອັນນັ້ນ ໄປເລີຍ ໄປ. ໂອ້ ລົງໄປຮອດລຸ່ມ. ໂອ້ຍ ໂທນຳເພິ່ນກ່ອນ ເພິ່ນໂທ ຫ້ອງນ້ຳກໍບໍ່ທັນ ແລ້ວກໍໂກ້ລົງໄປພີ່ນ້ອງເອີຍເນາະ. ເອີຍ ເອີ ກັບຄືນແລ້ວບັດ. ບໍ່ເຄີຍເຂົ້າມານີ້ແຫຼະ ບໍ່ເຄີຍ. ໂອ້ ເອີຍ ພີ່ນ້ອງເອີຍ ສັດໂກໂກ້ໄປ ໂພດໂພ. ກາຍເຮືອນຂ້ອຍ ຮະ ເລີຍແຫຼະນີ້ ເຮືອນ ໝ່ອງເຮືອນຂ້ອຍ. ໂອ້ ທາງໃນພຸ້ນ ແມ່ນ ເຂົ້ານີ້ນີ້ ບໍ່ໄປ ບໍ່ຂຶ້ນນະ ນີ້ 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 ປະຕູສີຂຽວນີ້ ບໍ່ເຄີຍເຂົ້າມາຊັ້ນແຫຼະ. ຂ້ອຍຮ້ອງນຳກໍບໍ່ທັນ ສັດໂກໂກ້ລົງໄປກິນນີ້ ເປີດປະຕູກໍບໍ່ທັນ. ໂດຍ ສະບາຍດີ ໄປ ເຂົ້າມາພີ້. ຜູ້ໄປຈອດຜູ້. ຕະ ຮ້ອນອີ່ຫຼີ ຮ້ອນ. ຮະ ເປັນຫຍັງ? ສະບາຍດີແລ້ວລະແມ່ ສະບາຍດີ ບ່າວເຜິ້ງລະແມ່. ໄປແຫຼະ ໂອ້ 3 ປີປາຍແລ້ວເດ້ ໂຕນ້ອຍຊິ ຮະ ເປັນຫຍັງເດ້ ມີຫຍັງກໍໄດ້ດອກ ຮ້ອນເນາະ ຮ້ອນໆ. ສະບາຍດີຈ້ະ. ໂດຍ ມີຈັກຄົນນີ້ ມີບໍ່ ເຮືອນນີ້ບໍ່? ແມ່ນ ເຮືອນຂ້ອຍ. ໂອ້ ຮັງຕໍ່ ຮັງໃຫຍ່ແທ້. ຮັງຕໍ່ ອັນ ຮັງຕໍ່ຮ້າງຢູ່ວັດ ຂ້ອຍໄປ ບູຊາບໍ່? ບູຊານຳຍາສິດເພິ່ນຢູ່ວັດພຸ້ນ. ຕໍ່ເງິນຕໍ່ຄຳເດ້. ຮ້ອນ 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 ພີ່ນ້ອງເອີຍ ຫຼາຍປີແລ້ວເດ້ນີ້ ຢູ່ ເຫັນບໍ່ ມັນຄຸເບິດແລ້ວເດ້ ແຕ່ກີ້ມັນເປັນແບບ ແມ່ນ ມັນເປັນໂອບແມ່ນເດ້ແຕ່ກີ້. ອັນນີ້ມັນເລີ່ມຄຸອອກ ເຫຼືອແຕ່ອັນນີ້ມັນ ບາດນີ້ ເອົາມາເປັນງ່າຊີ້ເລີຍເນາະ. ແມ່ນ ເອົາມາເປັນງ່າເລີຍ ຢູ່ໃນວັດເດ້ ມັນຢູ່ໃນຕົ້ນໂພຕົ້ນໄຮເດ້. ໂດຍໆ ມີເລື່ອງໃຫຍ່ຄັກມື້ນີ້ເນາະ ອາຈານເອີ້ນມານີ້. ນີ້ແຫຼະ ເລື່ອງໃຫຍ່ແນ່ນອນເລີຍບາດນີ້. ເຈົ້າຍັງບໍ່ໄດ້ຮູ້ດອກເຈົ້າ. ນັ້ນນະ ເຮັດໂລດບາດນີ້ ມີເລື່ອງຫຍັງເດ້ ໄປທົ່ວໄປນີ້ເພິ່ນບໍ່ຈັກໃຫ້ເນາະ. ຮະ ໄປຫາໝ່ອງມຸມນັ່ງດີໆກ່ອນ ບ່າວເຜິ້ງ ມັນຢາກມືດນີ້ ປ່ຽນມຸມກ່ອນພີ່ນ້ອງເອີຍ. ອ້າວ ພີ່ນ້ອງເອີຍ ຫຼັງຈາກທີ່ປ່ຽນມຸມເນາະ ເມື່ອກີ້ນີ້ມັນມືດ ມືດແລ້ວມັນຍ້ອນແສງເນາະ ຍ້ອນແສງເດ້. ຢາກກິນຂະໜົມ ບ່າວເຜິ້ງຊື້ມາຝາກ. ເອົາແມ່ ເອົາແມ່ນີ້ ຊື້ມາຝາກເດັກນ້ອຍໄດ້ຫັ້ນແຫຼະ. ໂອ້ຍ ຮ້ານຄ້າຮ້ານຂາຍເພິ່ນກໍບໍ່ໄດ້ມີເລາະເຂົ້າມາກັນເນາະ. ມີ ມີຢູ່ ມີໃນບໍ່? ລຸ່ມສຸດເລີຍ ມັນມີຢູ່ຫັ້ນນະ. ມີວັດຢູ່ບໍ່ຢູ່ນີ້? ເພາະວ່າວັດເດ້ ວັດລົງໄປນີ້ກໍປະມານ 600-700 ແມັດນີ້ແຫຼະ ວັດກໍໄດ້. ໂດຍ ບ້ານຫຍັງອາຈານເພິ່ນເອີ້ນນີ້? ບ້ານຫົວຍາງ. ບ້ານຫົວຍາງ. ເອົາ ເຈົ້າບໍ່ເຄີຍເຂົ້າມາຈັກເທື່ອບໍ່? ບໍ່ເຄີຍຈັກເທື່ອເລີຍ ບ້ານຫົວຍາງ ເຫັນແຕ່ປ້າຍ. ໂອ້ ເຄີຍຂີ່ລົດຜ່ານຊື່ໆ ຜ່ານຊື່ໆ ເຈົ້າບໍ່ເຄີຍເຂົ້າຈັກເທື່ອ. ຂ້ອຍເຄີຍວ່າ ຂ້ອຍຄິດວ່າເຈົ້າເຄີຍເຂົ້າ ຍັງບໍ່ເຄີຍເນາະ. ບໍ່ເຄີຍເຂົ້າຈັກເທື່ອເລີຍ ມີແຕ່ຜ່ານຊື່ໆ. ປີໃໝ່ໄປຫຼິ້ນໃສເຈົ້າ? ຊິໄປໃສ ຢູ່ ອັນເຮືອນບ່າວບຸນສາລະວັນມື້ວານນີ້ກໍໄດ້ເນາະ. ພາກັນລົງງົມປາໃນໜອງເພິ່ນນັ້ນແຫຼະ. ແດດຫັ້ນ ປ້າ ຂ້ອຍລົງໄປນວດປາ ໄດ້ປາເຂັງນາ ປາເຂັງນາເດ້ ປາໝໍຫັ້ນນະ. ບໍ່ແມ່ນປາໝໍຄັງດຳໃດ ປາໝໍ ປາອັນນັ້ນນະ ແບບວ່າປາ ອັນປາເຂັງບ້ານເຮົາຫັ້ນເນາະ. ໂດຍ ປາເຂັງບ້ານເຮົາ. ໂອ້ ຄັກເລີຍ ປີ້ງກິນ ໄດ້ມາສ່ຳພີ້ແຫຼະ ໂຈມໜຶ່ງ ເອົາຂຶ້ນໄປເທື່ອໜຶ່ງກໍໂຈມໜຶ່ງ. ມີໂຕສ່ຳນີ້ບໍ່? ບໍ່ ໂຕສ່ຳ 2 ນິ້ວໃຫຍ່ສຸດກໍໄດ້. ໂອ້ ພໍດີຢູ່ ພໍດີປີ້ງຢູ່ ປີ້ງມັນນະຄືຍັງນີ້ໄດ໋. ປີ້ງຍາມນີ້ນະຄັກໄດ໋. ໂດຍ ປີ້ງແລ້ວກໍຕຳບັກຫຸ່ງຂຶ້ນ ໂອ້ ຄັກເດ້ພີ່ນ້ອງເອີຍເນາະ. ບໍ່ໄດ້ເມືອບ້ານເມືອຊ່ອງບໍ່? ຍັງບໍ່ທັນເມືອ ນຳຜົວຜູ້ໃຫຍ່ບໍ່? ມີແຕ່ວ່າຊິຊວນລູກຊວນເມຍເມືອມື້ອື່ນບໍ່? ຟັງເບິ່ງມື້ອື່ນ. ເບິ່ງມື້ອື່ນ ເພາະວ່າມື້ນີ້ ຂ້ອຍແລ້ວມື້ວານນີ້ ຂ້ອຍ ມື້ວານນີ້ ໂດຍ ພໍດີຖືກຈັງຫວະແບບຜ້າປ່າເພິ່ນມາ ແລ້ວກໍ ກໍເອົາພ້ອມຜ້າປ່າເລີຍເນາະ. ແມ່ນ ພ້ອມຜ້າປ່າເລີຍ ເພາະວ່າ ໂອ້ ບຸນໃຫຍ່ເລີຍ ຜ້າປ່າພີ່ນ້ອງເນາະ. ປີກາຍນີ້ກໍວັນທີ 13 ເດ້ ປີກາຍນີ້ກໍໄດ້. ໂດຍ ປີນີ້ກໍ 13 ປີນີ້ 13 ແລ້ວບໍ່ຊະມື້ນີ້? ເອົາ 14 ເດ້. ໂອ້ 14 ແລ້ວບໍ່ຊະ? ແມ່ນ ເພາະວ່າ ຂ້ອຍເອົາ 13 ເດ້ມື້ວານນີ້. ເອົາສົງການຕັ້ງແຕ່ມື້ວານນີ້ແຫຼະວ່າເນາະ. ເອົາເລີ່ມຕັ້ງແຕ່ມື້ວານນີ້ເດ້ ແຕ່ວ່າບ້ານເຮົາ ແຕ່ວ່າບ້ານເຮົານະຊິເອົາພະລົງມື້ນີ້. ອໍ ທີ 14 15 16. ແມ່ນ ໂອ້ ອີກສອງມື້ເນາະ. ແຕ່ວ່າຢູ່ຝັ່ງໄທເພິ່ນເລີ່ມແລ້ວ ຢູ່ຝັ່ງໄທ ເລີ່ມແຕ່ດົນແລ້ວເດ້ ເຂົານະ. ເລີ່ມເພິ່ນ ສັ່ງເນາະ ເພິ່ນກໍໄດ້. ຄ້າງໂທລະສັບກະ ໂທລະສັບກໍເປັນແນວໃດຂອງມື້ນີ້? ຍັງບໍ່ໄດ້ໃຊ້ໄດ້ນີ້ຫະ. ຮະ? ຍັງບໍ່ໄດ້ໃຊ້ເດ້ ຍັງຈະແຕ່ຍັງບໍ່ໄດ້ໃຊ້ເດ້ ຖ້າກໍເປີດຈໍຂຶ້ນມາເລີຍ. ອໍ ຮ້ອນຂະໜາດເນາະ ຮ້ອນຂະໜາດເລີຍ. ຂະໜາດໂທລະສັບຂ້ອຍສອງເຄື່ອງເດ້ ຍັງອັນໃຊ້ງານແບບວ່າ ເວລາຍາມມັນຮ້ອນມັນເດ້ງ ແມ່ນສະຫຼັບກັນ. ເມື່ອວານນີ້ຖ່າຍອັນນ່າ ຊົງຜູ້ເຖົ້າຢູ່ກໍເດ້ງອອກ ເຄື່ອງນີ້ແຫຼະ ເຄື່ອງທີ່ອັດຄລິບຢູ່ນີ້ແຫຼະ ເດ້ງອອກ ກໍຍັງໄຄ ຂອງຂ້ອຍມັນມີສອງເຄື່ອງເດ້ ຂ້ອຍກໍເອົາເຄື່ອງນັ້ນ ຄືເຈົ້ານີ້ແລ້ວແຫຼະນີ້ ເຄື່ອງດຽວເນາະ. ໂດຍ ຫົດນ້ຳເອົາ. ຮະ? ໄດ້ຫົດນ້ຳເອົາ. ໂອ້ ມັນຕັດໄປກໍເອົານ້ຳຫົດເອົາ. ຕາຍໂຄໂລແລ້ວບັດນີ້. ຍັງເລີຍ. ໂອ້ ໜັກເລີຍພີ່ນ້ອງ ໂທລະສັບເພິ່ນ ໂຫດແຮງນີ້ໂທລະສັບເຈົ້າເນາະ. ໂດຍ ໜ້າຈໍຄວາມລະອຽດສູງເດ້. ຈັກປີແລ້ວອັນນີ້? ໂອ້ ຕັ້ງແຕ່ຢູ່ກຸງເທບພຸ້ນແຫຼະ ເພິ່ນຊື້ໃຫ້ຜ່ອນເນາະ. ບໍ່ໄດ້ແມ່ນຂ້າງໃນແລ້ວວ່າແຕກອັນນີ້ ຫຼືວ່າ ຂ້າງນອກ ຂ້າງນອກໄດ້ເລີຍ. ໂອ້ ຟີມຂ້າງນອກເພິ່ນຊິຊື້ ອັນນັ້ນ ຫຼືວ່າອັນນັ້ນເບິດເລີຍ. ໂອ້ ຫຼາຍປີເດ້ອາຈານນີ້ ເນາະ. ອາກາດຮ້ອນ ຊື້ເທົ່າໃດນີ້? ຢູ່ໄທ ມືສອງ ມືໜຶ່ງ? ມືສອງ ຜ່ອນເອົາ ຜ່ອນເອົານຳລູກພີ່ ຊື້ສົດ 24,500 ພຸ້ນເດ້. ໄອໂຟນພີ່ນ້ອງເນາະ ເຄີຍຫຼ້າ ໜ້າຊິແບບເປັນໂທລະສັບເຄື່ອງແລກທີ່ວ່າເພິ່ນເອົາໄປໃຊ້ອັນຖ່າຍຄລິບ. ໂດຍ ເຄື່ອງແລກ. ຂ້ອຍເຈີເຈົ້າຢູ່ບ້ານບ່າວເອັດເນາະ. ໂດຍ ທີ່ວ່າເຈົ້າໄປກັບບ່າວຈັນເນາະ. ໂດຍ ແມ່ນແລ້ວເຈົ້າ. ໂອ້ ບ່າວຈັນພາໄປມານີ້ວ່າ ໂອ້ ພີ່ນ້ອງເອີຍ ພໍດີໄປພໍ້ກັບບ່າວນ້ອຍຊຽງລາຍອີກນີ້. ເພິ່ນເປັນໝູ່ກັນເນາະ ກັບບ່າວນ້ອຍເນາະເຈົ້າເນາະ. ໂດຍ ແມ່ນແລ້ວເຈົ້າ. ເປັນກ່ອນເພິ່ນຫຼິ້ນນັ້ນເດ້. ເພິ່ນຫຼິ້ນພິນບໍ່? ແມ່ນ ເພິ່ນຫຼິ້ນພິນ ເພິ່ນຫຼິ້ນພິນ ຫຼິ້ນລົດແຫ່ກອງແຫ່ຫຍັງຫັ້ນນະ ຍາມບຸນບັ້ງໄຟຈັ່ງຊີ້ເດ້ ເຊີງພິນເຊີງຫຍັງຫັ້ນນະ. ໂອ້ ລາວຫຼິ້ນມືພິນເກັ່ງໄດ໋ ບ່າວນ້ອຍເນາະ. ໂດຍ ບ້ານເຮົາຊິດີແຕ່ໝາກໂປງລາງ ບ້ານເອີ້ນ. ແຕ່ກີ້ພິນຖືວ່າເປັນ ໂອ້ ຄັກໄດ໋ພີ່ນ້ອງເອີຍເນາະ. ສຽງມ່ວນໄດ໋. ໄປແຫ່ໄປຫຍັງເນາະ ແຫ່ງານບຸນບັ້ງໄຟເນາະ. ງານບຸນບັ້ງໄຟກໍຊິມີແຕ່ສຽງພິນນີ້ແຫຼະ. ມ່ວນເລີຍເດ້ແຕ່ກີ້ນະພີ່ນ້ອງເອີຍ ຍອມຮັບວ່າມ່ວນ. ດຽວນີ້ບໍ່ເຫັນເລີຍເນາະ. ຄຸມື້ນີ້ແບບວ່າແທບຊິບໍ່ຢາກເຫັນປານໃດເນາະ. ບໍ່ເຫັນແລ້ວສຽງພິນນີ້. ສຽງພິນ ບຸນມາໂຄກກໍຍັງບໍ່ໄດ້ມີໄດ໋. ມີແຕ່ແບບລົດແຫ່ມາພີ່ນ້ອງເອີຍ. ໂດຍ ເປັນພວກລົດແຫ່ລົດຫຍັງແບບ ກະແຫ່ກະທຳມະດາ ກະບໍ່ຄືຝັ່ງໄທດອກເນາະ. ໂດຍ ກະແບບວ່າ ທ້າຍລົດກະບະ. ແມ່ນ ທ້າຍລົດກະບະ ຫຼູແດ່ກະລົດກະບະພີ່ນ້ອງເນາະ. ໂດຍ ທຳມະດາກະລົດຮຸນໄດ ລົດທາທາແຫຼະພີ່ນ້ອງເນາະ. ລົດທາທາທີ່ເພິ່ນໃຊ້ແກ່ເຄື່ອງອາຈານ. ຖ້າຢູ່ເນາະ ຖ້າຢູ່ຝັ່ງໄທເນາະ ງານບຸນບັ້ງໄຟແບບຈັດຍິ່ງໃຫຍ່ນີ້ ຄືແບບ FC ຄອມເມັນວ່າຢູ່ຈັງຫວັດຍະໂສເນາະ. ໂດຍ ຄັນວ່າ ໂອ້ ມີໂອກາດຢາກໄປເບິ່ງອີ່ຫຼີໄດ໋ພີ່ນ້ອງ ຄັນວ່າແບບມີບຸນອີ່ຫຼີ. ໂອ້ ບຸນຍະໂສນີ້ກະ ຢາກໄປ ບັ້ງໄຟ ບັ້ງໄຟຍະໂສນີ້ກະວ່າດັງໄດ໋ ແມ່ນບໍ່? ບັ້ງໄຟຍະໂສເພິ່ນເອີ້ນເນາະ. ເຂົາເຈົ້າວ່າ ທີ່ວ່າຈັດໃຫຍ່ທີ່ສຸດກໍຄືຢູ່ຍະໂສນີ້ແຫຼະ. ໂດຍ ບັ້ງໄຟນະ ບັ້ງໄຟແມ່ນ. ຖ້າບ້ານເຮົາກະ ທ່າໂພບໍ່? ທ່າໂພ ໂດຍ. ຖ້າມີໂອກາດຂ້ອຍຢາກໄປຢູ່ທ່າໂພນີ້ ຂະໜາດຢູ່ ຢູ່ບ້ານເຈົ້າຂອງເອງເດ້ ບ້ານເຈົ້າຂອງ ຢູ່ປະເທດເຈົ້າຂອງເລີຍພີ່ນ້ອງ. ຢູ່ລິມໂຂງພຸ້ນເດ້. ຢູ່ລິມໂຂງເດ້ ລອງບ້ານ ໂດຍ ອັນທ່າໂພນີ້ຄືແບບ ປີນີ້ຄືວ່າບັ້ງໄຟແບບ ໂອ້ໂທ້ 10 ລ້ານປີນີ້. ຜ່ານໄປແລ້ວບໍ່? ຍັງ ຍັງບໍ່ຮອດ. ຍັງບໍ່ຮອດບໍ່? ວັນທີ 23 24 ເມສານີ້. ໂດຍ ເດືອນນີ້ແຫຼະ. ໂອ້ ຖ້າມີໂອກາດ ບ່າວບຸນເພິ່ນກໍຖືວ່າມີອ້າຍຮັກຢູ່ພຸ້ນບໍ່? ຊິຊວນບ່າວບຸນສາລະວັນໄປບໍ່ເນາະ? ນັ້ນແຫຼະ ຍັງວ່າຢູ່. ມາພໍດີເລີຍ ລາວມາກໍມາແວະຂ້ອຍເລີຍ ແລ້ວກໍໄປເລີຍ. ໂດຍ. ໂອ້ ຊິລອງຊວນເພິ່ນກ່ອນ. ລອງຖາມເບິ່ງເດີ. ໂອເຄ ໄປກໍຊິຕິດລົດໄປນຳດອກ ຂ້ອຍກໍໄດ້ພີ່ນ້ອງ. ເພາະວ່າມັນມາທາງດຽວກັນກໍ ໂດຍ ພີ່ນ້ອງ ເພາະວ່າ ຜ່ານມານີ້ກໍເຂົ້າມານີ້ປຶບ ຜ່ານມານີ້ແລ້ວກໍເຂົ້າມານີ້ ແລ້ວກໍໄປພຸ້ນເລີຍພີ່ນ້ອງເອີຍ. ໂດຍ ໂອ້ ໄດ້ການຊະ ດຽວຊິຊວນບ່າວບຸນ ລອງຊວນເພິ່ນເບິ່ງເນາະ. ລອງຊວນເພິ່ນໄປ. ເພິ່ນເກີ່ນໄວ້ຢູ່ໃດ໋ວ່າຊິພາຄອບຄົວໄປ ແລ້ວກໍວ່າຊິຊວນຢູ່ ເຮົາໄປນຳຢູ່ວ່າ. ຢູ່ທ່າໂພ ເພິ່ນວ່າໄປຫາ ໄປເຮືອນອ້າຍຮັກ ເພິ່ນວ່າເນາະ ເພິ່ນມາງານສົບອັນພໍ່ຮັກເພິ່ນເດ້. ຂ້ອຍເຄີຍໄດ້ຍິນລາວເວົ້າຢູ່ ລາວໄດ້ຍິນລາວເວົ້າຄ່າວໆຢູ່ ວ່າປີນີ້ວ່າຢາກພາຄອບຄົວໄປບຸນບັ້ງໄຟຢູ່ນີ້ວ່າ ບຸນໃຫຍ່ທ່າໂພນີ້ໄດ໋. ໂອ້ ຄົນໄທມາຫຼາຍເດ້ພີ່ນ້ອງ. ເພາະວ່າເພິ່ນຊິຈັດແບບຍິ່ງໃຫຍ່ເລີຍເດ້ ບຸນບັ້ງໄຟນີ້ພີ່ນ້ອງເອີຍເນາະ. ອາຈານເພິ່ນເອີ້ນມານີ້ກໍເລີ່ມແປກໃຈແລ້ວພີ່ນ້ອງເນາະ. ແມ່ນແຮງຖາມແປກໆ ຊ່ຳບາດຕື່ນເດ້ຂ້ອຍ. ເພາະວ່າມີບໍ່ເງິນໄປຫຼິ້ນປີໃໝ່ເຂົາວ່າ ເຈົ້າຫາ? ໂອ້ຍ ມັນກະມີສີ່ຫ້າສິບນີ້ແຫຼະ ກໍພໍມີຢູ່ ບໍ່ມີກໍໄດ້ເນາະ ພໍໄດ້ຊື້ຂະໜົມໃຫ້ລູກ ເວລາຍ່າງກາຍຮ້ານຂະໜົມຫັ້ນນະອາຈານ. ຖາມແປກໆເດ້ອາຈານນີ້ເນາະ ເອີ້ນມານີ້ຂ້ອຍກໍແປກໃຈນະພີ່ນ້ອງເນາະ ໄປແຮງຖາມແປກໆ ຕື່ນເດ້ຂ້ອຍເນາະ. ເລີ່ມຕື່ນແລ້ວ ຂ້ອຍເລີ່ມຕື່ນແລ້ວບັດ. ມື້ໃດຂຶ້ນເໜືອ? ຂຶ້ນເໜືອບໍ່? ຫຼັງສົງການບໍ່? ຈັງຫວະ ຫຼັງສົງການບໍ່ ຫຼືມື້ອື່ນ? ມື້ອື່ນນີ້ອາຈານຂຶ້ນບໍ່ມື້ອື່ນ? ແມ່ນ ຂ້ອຍຂຶ້ນມື້ອື່ນນີ້ແຫຼະ. ໂອ້ ທາງບ່າວບຸນສາລະວັນນຳເນາະ. ແມ່ນ ທາງລຸງເຮີມກໍວ່າຈະຂຶ້ນບາດນີ້. ແມ່ນບໍ່? ໂດຍ ເອົາລົດຈັກຂຶ້ນສອງຄັນເພິ່ນວ່າເນາະ. ໄດ້ຢູ່ດອກ ເປີດທ້າຍອອກ ຂຶ້ນສອດກັນໄປ. ຂຶ້ນໄດ້ບໍ່ສອງຄັນ? ໄດ້ ຂຶ້ນໄດ້. ລົດຂອງນ້ອງນິວກໍຍັງເອົາຂຶ້ນສອງຄັນ. ເອົາ ແຕ່ລົດນ້ອງນິວລາວ ອັນທ້າຍມັນອັນນັ້ນເດ້ ລົດລາວ ທ້າຍຍາວບໍ່? ອັນນີ້ເປີດທ້າຍເອົາກໍໄດ້ອາຈານ. ໄດ້ບໍ່? ແຕ່ເປີດໄດ້ ໄດ້ ເປີດທ້າຍເອົາ ຂຶ້ນສອງຄັນ ສອດຂຶ້ນແລ້ວກໍເປີດທ້າຍເອົາ ເອົາຕີນຕົກມາຢູ່ຫວ່າງພັກທີ່ວ່າເປີດປະຕູເດ້ ກໍລັອກໄວ້ຫັ້ນ ມັດເຂົາ ໃຫ້ມັນໂຄມກັນບໍ່? ບໍ່ແລ້ວ ກໍຈອດຄົນລະຂ້າງຊີ້ແລ້ວ ທຽບກັນຊີ້ແລ້ວ ໂດຍ ຊິຈອດທຽບກັນຂຶ້ນຫັ້ນແຫຼະ. ຊິເອົາໂຄມກັນຂຶ້ນໄດ້ ບໍ່ແມ່ນລົດຖີບ ເວົ້າເປັນລົດຈັກກະຍານຫຼາຍເຈົ້າກໍໄດ້ເນາະ. ແມ່ນຫັ້ນແຫຼະເນາະ. ລົດຈັກກະຍານນັ້ນແຫຼະ ອັນນີ້ກໍໄດ້. ໂອ້ ປາວິກແທ້ລະຊະ ຂອງເຈົ້າບໍ່? ຫື? ປາວິກຜູ້ໃດນະ? ບໍ່ແມ່ນຂອງຂ້ອຍເດ້. ຂອງອັນ ຂອງເຂົາເຈົ້າ ແລ້ວເຂົາເຈົ້າຮັກມີ ເຂົາເຈົ້າເຊົ່າປູກ. ໂດຍ ໂດຍ. ເຂົາເຈົ້າຕັດຫວ່າງບໍ່ດົນນີ້ເດ້ ມັນປົ່ງໃໝ່ເດ້. ປົ່ງໃໝ່ອີກເນາະ. ໂອ້ ປູກເທື່ອດຽວໄດ້ເກັບຫຼາຍເທື່ອອີ່ຫຼີຊະເນາະ. ໂອ້ ຈັກໜ້ອຍປະມານເດືອນອັນນີ້ເຂົາເຈົ້າກໍຊິໃສ່ຝຸ່ນແລ້ວນີ້ ເດືອນ ຝົນຕົກເດືອນ 6 ນີ້ ໃສ່ຝຸ່ນມັນກໍຂຽວແລ້ວ. ມັນບໍ່ມີຂິວມາຫາເຮົາບໍ່ ຝຸ່ນເຂົາເຈົ້າ ຫຼືຝຸ່ນເປັນເມັດ? ຝຸ່ນເປັນເມັດແບບດຳໆຫັ້ນເດ້. ໂອ້ ໂດຍ. ມັນຝຸ່ນໃສ່ຕົ້ນໄມ້ໂດຍສະເພາະເດ້. ອໍ ເຈົ້າ ເຈົ້າ. ແຕ່ບໍ່ຮູ້ວ່າເອົາມາໃສ່ຕົ້ນມະມ່ວງມັນຊິເປັນຈັ່ງໃດເນາະ. ເຮົາບໍ່ເຄີຍເອົາມາໃສ່ເທື່ອ. ເພິ່ນຫິ້ວມາກໍລອງເບິ່ງ. ເຄີຍຢູ່ ອັນເຂົາເຈົ້າໃສ່ແຖວນັ້ນ ເຂົາເຈົ້າອັນນັ້ນເກັບມາໃສ່ຕົ້ນມົງຕົ້ນໄມ້ ຫາກບໍ່ເປັນຫຍັງ ກໍໄດ້ຢູ່ເດ້. ໂດຍ ພໍ່ເຖົ້າເອົາມາໃສ່ຢູ່. ໂດຍ. ເອີ ຕົ້ນມະມ່ວງກໍໄດ້. ມ່ວງຊໍບໍ່ນີ້ຈ້ະ? ແມ່ນ ເປັນແຕ່ສ່ຳນັ້ນເດ້. ໂອ້ ເປັນສ່ຳນີ້ ໂອ້ ເປັນຫຍ່ອມດຽວພີ່ນ້ອງເນາະ. ແມ່ນ ປີນີ້ເປັນແຕ່ສ່ຳນີ້ນະ. ແພງໄວ້ຫຼາຍໆໂລດ. ແຕ່ວ່າປີກາຍນີ້ຄືແບບບໍ່ໃຫ້ເວົ້າ ແຖວລຸ່ມແຖວເທິງນີ້ເຕັມ ເຕັມເລີຍເນາະ. ແມ່ນ. ປີນີ້ມ່ວງບໍ່ຄ່ອຍດົກປານໃດປີນີ້ນະ. ເປັນ ຄືແບບຜົນກໍຊິເປັນແບບນີ້ແຫຼະ. ຄືໝາກມ່ວງນີ້ແຫຼະ ຂ້ອຍຄິດວ່າເນາະ. ເປັນ ເຫັນບໍ່ ເວລາຝົນຕົກອະ ປີນີ້ນະມີເທື່ອດຽວ. ໂດຍ. ທີ່ວ່າມັນຕົກແຮງໆນະ. ຈົບເລີຍ ອຶ່ງກໍຍັງບໍ່ໄດ້ກິນຍາມນີ້ເນາະ. ຍັງ ແຕ່ເກົ່າໄດ້ກິນໄດ້ແລ້ວນີ້ເນາະ. ໄດ້ກິນແລ້ວ ເດືອນ 5 ຍັງບໍ່ໄດ້ໃກ້ເລີຍ. ກໍຄືວ່າແຫຼະ ມັນກໍປີນີ້ຍາກຍາກແດ່ ປີນີ້ເຮັດໄຮ່ເຮັດນາກໍນ້ຳມົງນ້ຳມັນພີ່ນ້ອງ. ໂອ້ ໂອ້ ຍັງບໍ່ໄດ້ເຮັດເລີຍຂ້ອຍປີນີ້. ຄິດອຸກຄິດອ່າງຢູ່ເລື່ອງນ້ຳມັນນີ້ກໍ ລິດໜຶ່ງ 50 ພັນເລີຍວ່າຈັກ 51 ບໍ່? ແມ່ນ 2 ລິດກໍແສນແຫຼະພີ່ນ້ອງເອີຍ. 2 ລິດກໍແສນໜຶ່ງ. ປາດໂທ້ ໄປນາ 100 ກວ່າບາດ ປວດຫົວເລີຍພີ່ນ້ອງເອີຍ. 2 ລິດກໍ 100 ກວ່າບາດ ລິດລະ 50 ບາດຕິ. ລິດໜຶ່ງ ໂອ້ ລິດໜຶ່ງເທົ່າໃດເຈົ້າວ່າ? 50 51 ພັນ 51 ຢືມເງິນບາດກໍ 70 ກວ່າບາດແຫຼະ ລິດໜຶ່ງເນາະ. ໂອ້ 2 ລິດກໍ 140 ບາດເນາະ. ເອີ ແມ່ນແຫຼະ. ໂອ້ ງານເຂົ້າເລີຍພີ່ນ້ອງເອີຍເນາະ. ບໍ່ໄດ້ກິນເຂົ້າຄັກດີເດບັດນີ້. ໂອ້ຍ ອ່ະ ເວົ້າກັນຫຼາຍແຫຼະພີ່ນ້ອງເອີຍເນາະ. ພໍດີນັດເຄີຍຫຼ້າມາກະນີ້ແຫຼະ ຊິມີລາງວັນໃຫ້ ໂອ້ ຂອງຂວັນປີໃໝ່ເນາະ. ອ້າວ ມີ ຂອງຂວັນປີໃໝ່ຈາກແມ່ໃຈດີເນາະ ຢູ່ທາງຕ່າງປະເທດພຸ້ນແຫຼະເນາະ. ໂດຍ. ເພິ່ນໄດ້ເບິ່ງຄລິບເບິ່ງຫຍັງແລ້ວກະ ເພິ່ນກະຢາກໃຫ້ເນາະ ໃຫ້ຂອງຂວັນປີໃໝ່ກະໃຫ້ເຮົາກະ 100 ບ່າວເຜິ້ງ 100 ໂດຍ ເນາະ ຄົນລະ 100 ເນາະ. ຂອງຂວັນປີໃໝ່ເດີວ່າຊັ້ນເນາະ. ເພິ່ນກະ ໂອ້ ຖືວ່າເພິ່ນກະໃຈບຸນໃຈກຸສົນຫຼາຍ ກະຄືແມ່ເພິ່ນກະເຄີຍຊ່ອຍຄອບຄົວນ້ອງເອັດ ນ້ອງນ້ຳ ນ້ອງ ເອີຍ ພໍ່ຕູ້ 7 ປີຫັ້ນແຫຼະພີ່ນ້ອງເນາະ. ແລ້ວກະໜ້າຊິນ້ອງປູ ນ້ອງປູນາ ນ້ອງໄຊນຳເນາະ ຫຼາຍໆຄົນທີ່ວ່າເພິ່ນຊົດຊ່ອຍມາພີ່ນ້ອງເນາະ. ໂດຍ. ເພິ່ນກະ ປາດໂທ້ ຊ່ອຍມາຫຼາຍຄອບຄົວເຕີບພີ່ນ້ອງເອີຍເນາະ. ມື້ນີ້ກະເປັນຕາຂອງບ່າວເຜິ້ງກັບຂ້ອຍ. ໂດຍ. ແຕ່ຄົນລະຄົນກັນ ເພິ່ນກະເປັນພີ່ເປັນນ້ອງກັນຫັ້ນແຫຼະເນາະ. ຂອງຂ້ອຍກະອີກຄົນໜຶ່ງ ຂອງເຈົ້າກະອີກຄົນໜຶ່ງເນາະ ແຕ່ວ່າ ໂດຍ ເພິ່ນກະບໍ່ໄດ້ປະສົງອອກນາມພີ່ນ້ອງ. ກະໄດ້ເວລາແລ້ວເນາະ. ໂດຍ. ຊິມອບເງິນໃຫ້ເຄີຍຫຼ້າເພິ່ນກ່ອນເນາະ. ຈຳນວນເງິນກະ 2 ລ້ານກັບ 1 ແສນເດີ ເຄີຍຫຼ້າເດີ ໂດຍ ເນາະ. ຈະຝາກໃຫ້ເຄີຍຫຼ້າເນາະ. ເອົາ. ໂດຍ. ເພິ່ນບໍ່ໄດ້ປະສົງອອກນາມ ທາງແມ່ເພິ່ນກໍບໍ່ໄດ້ປະສົງອອກນາມດອກພີ່ນ້ອງເນາະ. ເພິ່ນ ໂດຍ ເຄີຍຊ່ອຍຄອບຄົວນ້ອງເອັດ ນ້ອງປູນາ ນ້ອງໄຊ ແລ້ວກະພໍ່ຕູ້ 7 ປີ ເຮືອນນ້ອງນ້ຳພ້ອມ. ພີ່ນ້ອງເອີຍເນາະ. ໂດຍ. ປ້າ ຖືວ່າເພິ່ນກະເນາະ ໃຈບຸນໃຈກຸສົນຫຼາຍເນາະ. ມື້ນີ້ກະເປັນຕາຂອງເຮົາເນາະ ກັບບ່າວເຜິ້ງ ໂດຍ ເນາະ ກະເພິ່ນກະເປັນພີ່ເປັນນ້ອງກັນນັ້ນແຫຼະ ເຄີຍຫຼ້າເອີຍເນາະ. ໂດຍ. ທ່ານໜຶ່ງກະ ເພິ່ນກະໃຫ້ເຮົາ 100 ເນາະ ທາງແມ່ໃຈດີ ແລ້ວກະໃຫ້ບ່າວເຜິ້ງນຳເນາະ ຄົນລະ 100 ພໍດີເລີຍ. ໄດ້ຂອງຂວັນປີໃໝ່ພີ່ນ້ອງເອີຍເນາະ. ໂອ້ຍ ພໍດີເລີຍເນາະ. ໂດຍ. ພໍດີແຫຼະ ເຈົ້າເມືອສົມມາຜູ້ເຖົ້າແລ້ວ. ໂດຍ ເນາະ ພໍໄດ້ຄົນລະສອງສາມໃບກໍຍັງດີພີ່ນ້ອງເນາະ. ເອົາ ພໍໄດ້ໃຫ້ເພິ່ນຊື້ອັນນ່າ ອີຫຍັງ ໝາກພິກແປ້ງນົວ ຢ່າງໜ້ອຍກໍໄດ້ ໝາກພິກແປ້ງນົວເນາະ. ແປ້ງນົວແຂງຊ້ຳຊ່ວງນີ້. ແມ່ນ ຢູ່ໃນເຮືອນໃນຊານເດ້ ແຕ່ວ່າແບບເປັນພວກປາແດກບໍ ອີຫຍັງທີ່ວ່າມັນຂາດເດ້ ຜູ້ເຖົ້າເພິ່ນກໍຕ້ອງຊື້ຢູ່ແລ້ວ. ໂດຍ ເນາະ. ມີແຕ່ຝາກເຄີຍຫຼ້າຂອບຄຸນທາງແມ່ໃຈດີເພິ່ນເດີເນາະ. ໂດຍ. ເອົາ ທາງບ່າວເຜິ້ງກໍ ໂອ້ຍ ດີມົກດີໃຈຫຼາຍເນາະ ທີ່ແບ່ງນ້ຳຈິດນ້ຳໃຈມາໃຫ້ທາງທີມງານຂອງເຮົາເນາະ. ເອົາ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຳເວົ້າຄຳຈາ ແລະກະຄຳອວຍພອນອວຍໄຊເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເດີແມ່ເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ ທີ່ສຳຄັນກໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ ຢູ່ເປັນຮົ່ມໂພຮົ່ມໄຊໃຫ້ທີມງານ ແລະ ລູກຫຼານອີກໄປນານໆ ນານໆເນາະ. ສາ ສາທຸ ເນາະ ຂອບຄຸນທາງອາຈານນຳຫຼາຍໆ ພີ່ນ້ອງເນາະ ທີ່ບິແບ່ງໃຫ້ລຸ້ນນ້ອງໆ ລຸ້ນຫຼັງຕະຫຼອດເດ້ພີ່ນ້ອງເນາະ ບໍ່ແມ່ນແຕ່ວ່າບ່າວເຜິ້ງຜູ້ດຽວເນາະ. ຮອບແລ້ວເຮືອນນ້ອງນ້ຳເພິ່ນກໍແຈກຊອງຂາວອີກ 10 ປາຍຄົນເນາະ. ໂອ້ ກໍ ຈົນຈື່ບໍ່ໄດ້ພຸ້ນແຫຼະພີ່ນ້ອງເນາະ. ກໍທາງເງິນອັນຂອງແມ່ເພິ່ນນີ້ແຫຼະ ໂດຍ ຕອນນັ້ນກໍໄດ້ເນາະ. ໂຕເນາະ ໂດຍ ຂອບຄຸນ ຂອບຄຸນແມ່ເພິ່ນຫຼາຍໆເນາະ ອາຍຸໝັ້ນຂວັນຍືນເດີແມ່ເດີເນາະ. ສະບາຍດີປີໃໝ່ພ້ອມເນາະ ປີໃໝ່ລາວເຮົາກໍໃຫ້ຮຸ່ງເຮືອງເຮືອງເຫຼື້ອມໄປມື້ໜ້າ ຄ້າຂາຍງ່າຍມືກໍໄດ້ເນາະ. ສາ ສາທຸ ຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານເນາະ. ໂດຍ ສ່ວນລູກກໍຂໍຂອບຄຸນເດີແມ່ທັງສອງຫຼາຍໆເນາະ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ທັງສອງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ໃຫ້ເງິນລູກມາກັບເຄີຍຫຼ້າຄົນລະ 100 ກໍຂໍໃຫ້ກັບຄືນໄປຫາເຈົ້າ ເປັນໝື່ນເປັນແສນເປັນລ້ານໆເທົ່າພຸ້ນເດີແມ່ເດີເນາະ. ແລ້ວກໍຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນເນາະ ທີ່ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເນາະ. ກໍຂໍໃຫ້ທຸກຄົນເນາະ ຫຼິ້ນສົງການ ຫຼືວ່າປີໃໝ່ ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ຂໍໃຫ້ເຮັງໆປັງໆຕະຫຼອດປີ ແລະ ຕະຫຼອດໄປເດີ FC ເບິດສູ່ຄົນເດີພີ່ນ້ອງເດີ. ຂອບຄຸນຫຼາຍໆເນາະ. ເອົາເນາະ ຜູ້ທາງນັ້ນກໍເອົາພາເຂົ້າມາແລ້ວພີ່ນ້ອງເອີຍເນາະ. ໂດຍ ທາງແມ່ນ້ອງພອຍໃສ ກິນເຂົ້ານຳກັນ ບ່າວເຜິ້ງເຄີຍຫຼ້າຈັ່ງເມືອເນາະ. ໂອ້ ຍັງອັນນີ້ບາດນີ້ ຕຳບັກຫຸ່ງ ໂທ້ ອາຫານທະເລ ອາຫານທະເລ ບາດ ໃຊ່ ມັນແດດແຮງ ທະເລບົກເລີຍເນາະ. ເອົາ ຢອກເລີຍເນາະ. ໂດຍ ເອົາ ຜັກບໍ່ມີບໍ່? ຜັກບຸ້ງນະ. ມາ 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 ເອົາ ມາເບິ່ງນຳກັນພີ່ນ້ອງເອີຍ. ນີ້ ເຂົ້າ ແມ່ນ້ອງພອຍໃສເພິ່ນ ແມ່ນ້ອງພອຍໃສເພິ່ນລັງສັນຕຳບັກຫຸ່ງໃຫ້ ເບິ່ງກໍເດີ ຂໍອະນຸຍາດຊີມເລີຍເດີອາຈານ ຊິໄດ້ບອກເພິ່ນຖືກ. ແຊບບໍ່ແຊບປະຕິໄດ້ ຕຳບັກຫຸ່ງ ເຄັມບໍ່ຈັກ ໃສ່ມະກອກ ເຄັມເກືອບໍ່ຈັກວ່າ. ໄດ້ຢູ່ຫວາ? ແຊບອາຈານ ໄດ້ຢູ່ເນາະ. ໂດຍ ໄປໃສແຫຼະຄົນຕຳ ໄປກິນນຳກັນຕິ. ເອົາຜັດໝີ່ບໍ່? ແຊບ ແຊບແມ່ພອຍໃສ ໄດ້ຢູ່ເນາະ. ເປີດຮ້ານໄດ້ເລີຍນີ້ເນາະ. ບໍ່ວ່ານະ ເພິ່ນຊິວ່າເພິ່ນຈະຂາຍນ້ຳປັ່ນເພິ່ນວ່າ. ນີ້ແຫຼະ ຟັງເບິ່ງວ່າ ໄດ້ຢູ່ແລ້ວ ຄັນເຮັດກະ ລູກ ເຮັດຢູ່ນອກຮົ້ວໄດ້ບໍ່? ລູກພັດຍັງນ້ອຍຢູ່ບາດນີ້ກໍມັນນີ້ ຢ້ານເພິ່ນຈະກິນນ້ຳປັ່ນເບິດມື້ຕິ ຊິເປັນຫວັດຕິ. ໂດຍ ເນາະ. ເນາະ ຮູ້ຈັກຄວາມຍັງໄຄເນາະ. ອັນນີ້ຄືແບບນີ້ແຫຼະ ນ້ຳປັ່ນເຫັນບໍ່ ໝ່ອງທາງອັນແວະນະ ໝ່ອງເຈົ້າເຂົ້າມານະ ໄປເກືອບທຸກມື້ເດ້. ເອົ້າ ໝ່ອງທາງເຂົ້ານະ ໝ່ອງທາງແວ່ລົງມາ ໝ່ອງເຈົ້າຖ່າຍຄລິບອັນແລກໆນະ. ອໍ ທາງອອກພຸ້ນນະ. ປາໂທ້ ໄປຕະຫຼອດນັ້ນນະ. 2 ກິໂລ ອາຈານ ມັກກິນຄືໄປຊັ້ນນີ້. ຢູ່ໃນບ້ານບໍ່ໄດ້ມີຂາຍບໍ່ແບບນະ? ຮະ? ຢູ່ໃນບ້ານບໍ່ໄດ້ມີຂາຍບໍ່ ນ້ຳປັ່ນນ້ຳຫຍັງກໍໄດ້? ມີຢູ່ ກໍຢູ່ລຸ່ມພຸ້ນເດ້. ເພິ່ນບໍ່ມັກ ເພິ່ນມັກໄປດ້ານນອກ. ແມ່ນ ຮ້ານລາວແຊບເດ້. ບາງທີກໍຖ້າມັນສຸກເສີນດີກໍລົງໄປຢູ່ນີ້ແຫຼະ. ໂດຍ ລົງມື ລົງມື ໄປຊະພີ່ນ້ອງເອີຍເນາະ. ຂໍໂຕກິນເຂົ້າກິນນ້ຳກັນເດີ ໂດຍ ພີ່ນ້ອງເດີເນາະ. ຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆເນາະ ທີ່ຕິດຕາມ ແລະ ເປັນກຳລັງໃຈ ກິນໃຫ້ລຸງເພິ່ນເບິ່ງອີກກ່ອນຄຳໜຶ່ງ. ຖ້າເພິ່ນບໍ່ເຊື່ອວ່າແຊບ ເພາະວ່າ ພີ່ນ້ອງເອີຍເນາະ ຖ້າຖ່າຍໄປດົນໆກໍຢ້ານນີ້ແຫຼະ ໂທລະສັບມັນເດ້ງອອກ ພີ່ນ້ອງເອີຍເນາະ. ໂດຍ ມັນຮ້ອນ ອາກາດຮ້ອນ ພີ່ນ້ອງເອີຍເນາະ. ໄປລະ ລາແລ້ວ ບ່າວເຜິ້ງ. ເອົາ ສະບາຍດີເດີ. ໂດຍ ສະບາຍດີເຈົ້າ. ໂດຍ ໄວ້ພໍ້ກັນໃໝ່ເນາະ. ຢູ່ດີມີສຸກ ສະບາຍດີ.